ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ໂຮງຮຽນສາມັນກິນນອນຊົນເຜົ່າແຂວງເຊກອງ ປະກວດສິລະປະວັນນະຄະດີຄັ້ງທີ 10 ປະຈຳສົກຮຽນ 2024-2025. ວັນທີ 20 ພະຈິກ 2024 ທີ່ໂຮງຮຽນສາມັນກິນນອນຊົນເຜົ່າແຂວງເຊກອງ ໄດ້ຈັດງານປະກວດສິລະປະວັນນະຄະດີຄັ້ງທີ 10 ປະຈຳສົກຮຽນ 2024-2025 ໂດຍການເຂົ້າຮ່ວມຂອງທ່ານ ສິນປະເສີດ ວົງຄຳຈັນ ຜູ້ອຳນວຍການໂຮງຮຽນສາມັນກິນນອນຊົນເຜົ່າແຂວງເຊກອງ, ມີພະນັກງານບໍລິຫານ, ຄູສອນ, ແຂກຖືກເຊີນ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມຊົມຮ່ວມເຊຍຢ່າງຫຼວງຫຼາຍ. ທ່ານ ສິນປະເສີດ ວົງຄຳຈັນ ໄດ້ກ່າວວ່າ ວຽກງານສິລະປະວັນນະຄະດີເປັນວຽກງານປິ່ນອ້ອມທີ່ສຳຄັນ, ເປັນວຽກງານທີ່ກະຕຸກຊຸກຍູ້, ສ້າງຄວາມເບີກບານມ່ວນຊື່ນ, ສ້າງຄວາມສາມັກຄີລະຫວ່າງໝູ່ເພື່ອນດ້ວຍກັນ. ອີກອັນໜຶ່ງ ເພື່ອເປັນການຜ່ອນຄາຍຄວາມຕຶງຄຽດ, ເວົ້າລວມ, ເວົ້າສະເພາະໃນຂະບວນການຮຽນການສອນ ກໍຖືວ່າເປັນບຸລິມະສິດ ເຊິ່ງຕິດພັນກັບຫ້າຫຼັກມູນຂອງການສຶກສາຂອງລາວ, ເຊິ່ງເນື້ອໃນບົດຟ້ອນ, ບົດເພງ ແມ່ນເນັ້ນໃສ່ການປູກຈິດສຳນຶກໃຫ້ແກ່ນັກຮຽນ ຮູ້ຈັກອະນຸລັກວັດທະນະທຳ, ຮີດຄອງປະເພນີຂອງຄົນລາວ, ຊາດລາວ ເພື່ອໃຫ້ໝັ້ນຄົງຍືນຍົງກັບພວກເຮົາຕະຫຼອດໄປ. ສຳລັບການປະກວດສິລະປະວັນນະຄະດີຄັ້ງທີ 10 ປະຈຳສົກຮຽນ 2024-2025 ຂອງໂຮງຮຽນສາມັນກິນນອນຊົນເຜົ່າແຂວງ ມີລາຍການເຂົ້າຮ່ວມປະກວດທັງໝົດ 14 ລາຍການ, ໃນນັ້ນມີບົດເພງຫົກລາຍການ ແລະ ບົດຟ້ອນແປດລາຍການ. ເຊິ່ງຜົນການປະກວດສຳລັບບົດຟ້ອນລາງວັນທີ 1 ໄດ້ແກ່ບົດຟ້ອນ ວຽງໄຊ ວິລະຊົນ ຫ້ອງ ມ.3/1, ລາງວັນທີ 2 ໄດ້ແກ່ບົດຟ້ອນ ຕຳເຂົ້າຊາວພວນ ຫ້ອງ ມ.4/2 ແລະ ລາງວັນທີ 3 ໄດ້ແກ່ບົດຟ້ອນ ພູມໃຈທີ່ໄດ້ເກີດເປັນລາວ ຫ້ອງ ມ.4/1. ສ່ວນບົດເພງລາງວັນທີ 1 ໄດ້ແກ່ບົດເພງ ລາຕີແນວໜ້າ ຫ້ອງ ມ.7/1, ລາງວັນທີ 2 ໄດ້ແກ່ບົດເພງ ສາຍໃຈລາວຫວຽດນາມ ຫ້ອງ ມ.7/2 ແລະ ລາງວັນທີ 3 ໄດ້ແກ່ບົດເພງ ໄຊຊະນະນ້ຳບາກ ຈາກຫ້ອງ ມ.6/2.